ສາລະຄະດີປະຫວັດສາດ ເລື່ອງຂະບວນການລາວອິດສະຫຼະ 12 ຕຸລາ ບົດທີ 44 ທີ່ພາດຫົວເລື່ອງວ່າ ພະລາຊະກິດໃນການກູ້ເອກະລາດຂອງສົມເດັດເຈົ້າເພັດຊະລາດ ຕໍ່. ຄັນຕໍ່ມາເຖິງວັນທີ 10 ຕຸລາ ກໍໄດ້ຮັບໂທລະເລກເປັນທາງການຈາກລັດຖະມົນຕີກະຊວງມະຫາດໄທທີ່ຫຼວງພະບາງວ່າ ພະເຈົ້າແຜ່ນດິນໄດ້ປົດຂ້າພະເຈົ້າອອກຈາກຕຳແໜ່ງມະຫາອຸປະລາດ ແລະ ນາຍົກລັດຖະມົນຕີແລ້ວ, ໂດຍຕັ້ງຂໍ້ຫາວ່າ ຂ້າພະເຈົ້າດຳເນີນນະໂຍບາຍທາງດ້ານການເມືອງບໍ່ຖືກຕ້ອງຕາມຄວາມປະສົງຂອງປະຊາຊົນລາວ ແລະ ບໍ່ໄດ້ກາບທູນປຶກສາກັບພະເຈົ້າແຜ່ນດິນກ່ອນ. ເມື່ອໄດ້ຮັບປະກາດຂອງພະອົງດັ່ງນັ້ນ, ຂ້າພະເຈົ້າກໍໂທລະເລກກາບຕອບວ່າຍອມຮັບປະຕິບັດຕາມຄຳສັ່ງຂອງພະອົງທຸກປະການ, ແລ້ວຈຶ່ງເອົາໂທລະເລກກ່ຽວກັບເລື່ອງທີ່ພະເຈົ້າແຜ່ນດິນປະກາດໃຫ້ອານາຈັກຫຼວງພະບາງຢູ່ໃນຄວາມປົກຄອງຂອງຝຣັ່ງເສດອີກນັ້ນ, ພ້ອມກັບໂທລະເລກສັ່ງປົດຂ້າພະເຈົ້າອອກຈາກໜ້າທີ່ ມາສະເໜີໃຫ້ຂ້າລາຊະການລາວ ແລະ ປະຊາຊົນລາວຊາບທົ່ວເຖິງກັນ, ໂດຍຊີ້ແຈງວ່າ ຕັ້ງແຕ່ບັດນີ້ເປັນຕົ້ນໄປ, ຂ້າພະເຈົ້າບໍ່ມີສ່ວນກ່ຽວຂ້ອງກັບກິດຈະການແຜ່ນດິນອີກຕໍ່ໄປ. ເມື່ອລັດຖະບານລາວອິດສະຫຼະຕັ້ງຂຶ້ນໂດຍພະຍາຄຳມ້າວວິໄລ ແລະ ຫຼັງຈາກໄດ້ມາຮ່ວມປະຊຸມກັບຂ້າພະເຈົ້າແລ້ວ, ພະຍາຄຳມ້າວວິໄລໄດ້ໂທລະເລກໄປຖວາຍພະບາດສົມເດັດພະເຈົ້າສີສະຫວ່າງວົງ ຂໍໃຫ້ຮັບເອົາລັດຖະບານລາວອິດສະຫຼະເປັນລັດຖະບານຂອງພະອົງ ແລະ ຂໍຄຳຕອບກ່ຽວກັບເລື່ອງນີ້ພາຍໃນເວລາ 48 ຊົ່ວໂມງ. ເມື່ອລັດຖະບານລາວອິດສະຫຼະບໍ່ໄດ້ຄຳຕອບໃດໆ, ກໍໄດ້ຈັດສົ່ງກອງທະຫານໂດຍທາງເຮືອໄປຫຼວງພະບາງ ເພື່ອທຳຄວາມເຂົ້າໃຈກັບພະເຈົ້າແຜ່ນດິນ, ແຕ່ທະຫານທີ່ສົ່ງໄປນັ້ນບໍ່ທັນເຖິງຫຼວງພະບາງ. ຂ້າລາຊະການ ແລະ ປະຊາຊົນຫຼວງພະບາງໄດ້ຈັດການຄວບຄຸມພະລາຊະວັງໄວ້ກ່ອນແລ້ວ. ໃນຕົ້ນເດືອນມົກກະລາ 1946 ຂ້າພະເຈົ້າໄດ້ກັບຄືນໄປຍັງຫຼວງພະບາງ, ຈົນເຖິງວັນທີ 4 ພຶດສະພາ 1946 ຈຶ່ງໄດ້ອົບພະຍົບເຂົ້າປະເທດໄທ ແລະ ເລີຍມາກຸງເທບ ຫຼັງຈາກລັດຖະບານລາວອິດສະຫຼະມາເຖິງ 1 ເດືອນປາຍ. ເມື່ອມາເຖິງກຸງເທບ, ຄະນະລັດຖະບານລາວອິດສະຫຼະໄດ້ມາເຊີນໃຫ້ຂ້າພະເຈົ້າເປັນປະມຸກແຫ່ງການກູ້ຊາດ, ໂດຍອາໄສຊື່ສຽງ ແລະ ອິດທິພົນຂອງຂ້າພະເຈົ້າ, ພ້ອມກັບຄວາມຈົງຮັກພັກດີຂອງຊາວລາວໃນທົ່ວປະເທດ ທີ່ໄດ້ມີຕໍ່ຂ້າພະເຈົ້າມາແຕ່ເຫິງນານ. ຈົນເຖິງເດືອນທັນວາ 1946 ຂ້າພະເຈົ້າຈຶ່ງຮັບຄຳເຊີນເປັນປະມຸກຂອງລັດຖະບານລາວອິດສະຫຼະ ແລະ ໄດ້ປັບປຸງກຳລັງທະຫານເພື່ອຕໍ່ສູ້ກັບຝຣັ່ງເສດຕໍ່ໄປ, ໂດຍໄດ້ຕັ້ງໃຫ້ເຈົ້າສຸພານຸວົງເປັນຜູ້ນຳການທະຫານສູງສຸດແຫ່ງກອງທັບລາວອິດສະຫຼະ. ຄັນມາເຖິງເດືອນຕຸລາ 1949 ຄະນະລັດຖະບານລາວອິດສະຫຼະໄດ້ຕົກລົງກັບຝຣັ່ງເສດ ຍິນຍອມກັບຄືນໄປປະເທດລາວ ຮ່ວມກັບລັດຖະບານຂອງສົມເດັດພະເຈົ້າສີສະຫວ່າງວົງ ໂດຍບໍ່ບອກໃຫ້ຂ້າພະເຈົ້າຊາບລ່ວງໜ້າ, ຈົນກະທັ່ງຕົກລົງ ແລະ ຮັບເອົາຄຳເຊີນຂອງຝຣັ່ງເສດແລ້ວ ຈຶ່ງມາບອກໃຫ້ຂ້າພະເຈົ້າຮູ້ ແລະ ຂໍໃຫ້ຂ້າພະເຈົ້າປະຕິບັດຕາມ. ຂ້າພະເຈົ້າເຫັນວ່າ ການທີ່ລັດຖະບານລາວອິດສະຫຼະເຮັດໄປແນວນັ້ນ ບໍ່ຖືກຕ້ອງຕາມລະບຽບ, ຂ້າພະເຈົ້າຈຶ່ງບໍ່ຍອມປະຕິບັດຕາມ, ທັງບໍ່ຍອມກັບຄືນ ແລະ ທະຫານລາວອິດສະຫຼະສ່ວນຫຼາຍກໍບໍ່ຍອມກັບຄືນເໝືອນກັນ. ສະນັ້ນ ສະເດັດເຈົ້າສຸພານຸວົງໄດ້ພາທະຫານໜີເຂົ້າປ່າ ຄອຍລົບກວນຝຣັ່ງເສດຕໍ່ໄປ. ສ່ວນຂ້າພະເຈົ້າໃນເວລານັ້ນກໍປ່ວຍເປັນພະຍາດກະເພາະອາຫານ, ຈຳຕ້ອງມີການຜ່າຕັດ, ຈຶ່ງປ່ອຍປະລະເລີຍໄປ, ບໍ່ໄດ້ກ່ຽວຂ້ອງກັບວຽກບ້ານການເມືອງ. ເມື່ອຂ້າພະເຈົ້າຖືກປົດອອກຈາກການເມືອງມາເຖິງສອງຄັ້ງມາແລ້ວ, ກໍຕ້ອງຄິດວ່າ ຫາກສະຖານະການທາງການເມືອງຂອງປະເທດເຮົາເປັນທີ່ລຽບຮ້ອຍເມື່ອໃດ, ຂ້າພະເຈົ້າຈະບໍ່ຖືກປົດອອກຊ້ຳຕື່ມອີກ ດັ່ງທີ່ເປັນມາແລ້ວ, ຫຼືບໍ່ກໍອາດຖືກປອງຮ້າຍ. ຫາກອະນາຄົດຈະເປັນໄປຢ່າງນັ້ນກໍຕາມ, ໃນເມື່ອປະຊາຊົນທົ່ວປະເທດຮ້ອງຂໍໃຫ້ກັບຄືນສູ່ບ້ານເກີດເມືອງນອນ ໂດຍພ້ອມພຽງກັບຄຳເຊີນຂອງລັດຖະບານ, ສະພາ ແລະ ຄະນະສົງ ແລະ ໂດຍຄວາມພໍພະໄທຂອງພະບາດສົມເດັດພະເຈົ້າຢູ່ຫົວແລ້ວ, ຂ້າພະເຈົ້າກໍມີຄວາມຊົມຊື່ນ ແລະ ເຕັມໃຈຮັບຄຳເຊີນ ຂອງພວກທ່ານກັບຄືນປະເທດລາວ ເພື່ອຊ່ວຍກັນສ້າງຄວາມຈະເລີນ ແລະ ກ້າວໜ້າຂອງປະເທດເຮົາ ໂດຍສະເພາະຢ່າງຍິ່ງ ປະເທດຫາກໍຈະທ້ອນໂຮມກັນເປັນອັນໜຶ່ງອັນດຽວ ແລະ ໄດ້ເອກະລາດກັບຄືນມາໃໝ່ໆ ພາຍຫຼັງທີ່ຖືກແບ່ງແຍກເປັນສອງອານາຈັກ ຄືຫຼວງພະບາງ ແລະ ວຽງຈັນ ເພື່ອຜົນປະໂຫຍດສ່ວນຕົວ ໃນພະບໍລົມວົງສານຸວົງ ເປັນເວລາ 240 ປີມາແລ້ວ ແລະ ພາຍຫຼັງຈາກການສູນເສຍເອກະລາດມາເປັນເວລາດົນນານເຖິງ 200 ປີ. ການທີ່ປະເທດລາວໄດ້ກັບມາໂຮມເປັນອັນໜຶ່ງອັນດຽວກັນ ແລະ ໄດ້ເປັນເອກະລາດເທົ່າທຽມກັບນານາປະເທດ ເປັນຜົນທີ່ທຳໃຫ້ຂ້າພະເຈົ້າມີຄວາມຊົມຊື່ນຍິນດີຢ່າງລົ້ນເຫຼືອ, ຈຶ່ງເຕັມໃຈຈະກັບຄືນບ້ານເກີດເມືອງນອນ ເພື່ອຊ່ວຍພວກທ່ານ ແລະ ຊາວລາວທັງປວງ ສ້າງສາບ້ານເມືອງໃຫ້ຈະເລີນກ້າວໜ້າຕໍ່ໄປ. ແຕ່ສ່ວນວ່າຈະກັບໃນເວລາໃດນັ້ນ ແລ້ວແຕ່ຈະຕົກລົງກັນໃນເລື່ອງປີກຍ່ອຍ, ຊຶ່ງຂ້າພະເຈົ້າຂໍເຊີນທ່ານທັງຫຼາຍພິຈາລະນາ ແລະ ປຶກສາກັນໃນມື້ອື່ນ. ທ່ານຜູ້ຟັງທີ່ເຄົາລົບ, ສາລະຄະດີປະຫວັດສາດ ເລື່ອງຂະບວນການລາວອິດສະຫຼະ 12 ຕຸລາ ບົດທີ 44 ໄດ້ຈົບລົງພຽງເທົ່ານີ້. ໃນອາທິດຕໍ່ໄປ, ຂໍເຊີນບັນດາທ່ານຈົ່ງຮັບຟັງບົດບັນທຶກຂໍ້ປີກຍ່ອຍ ໃນການປຶກສາຫາລືລະຫວ່າງສົມເດັດເຈົ້າເພັດຊະລາດ ກັບຄະນະຜູ້ຕາງໜ້າລັດຖະບານ ແລະ ສະພາແຫ່ງຊາດລາວ. ສະບາຍດີ. ຈົນກະທັ່ງຕົກລົງ ແລະ ຮັບເອົາຄຳເຊີນຂອງຝຣັ່ງເສດແລ້ວ ຈຶ່ງມາບອກໃຫ້ຂ້າພະເຈົ້າຮູ້ ແລະ ຂໍໃຫ້ຂ້າພະເຈົ້າປະຕິບັດຕາມ. ຂ້າພະເຈົ້າເຫັນວ່າ ການທີ່ລັດຖະບານລາວອິດສະຫຼະເຮັດໄປແນວນັ້ນ ບໍ່ຖືກຕ້ອງຕາມລະບຽບ, ຂ້າພະເຈົ້າຈຶ່ງບໍ່ຍອມປະຕິບັດຕາມ, ທັງບໍ່ຍອມກັບຄືນ ແລະ ທະຫານລາວອິດສະຫຼະສ່ວນຫຼາຍກໍບໍ່ຍອມກັບຄືນເໝືອນກັນ. ສະນັ້ນ ສະເດັດເຈົ້າສຸພານຸວົງໄດ້ພາທະຫານໜີເຂົ້າປ່າ ຄອຍລົບກວນຝຣັ່ງເສດຕໍ່ໄປ. ສ່ວນຂ້າພະເຈົ້າໃນເວລານັ້ນກໍປ່ວຍເປັນພະຍາດກະເພາະອາຫານ, ຈຳຕ້ອງມີການຜ່າຕັດ, ຈຶ່ງປ່ອຍປະລະເລີຍໄປ, ບໍ່ໄດ້ກ່ຽວຂ້ອງກັບວຽກບ້ານການເມືອງ. ເມື່ອຂ້າພະເຈົ້າຖືກປົດອອກຈາກການເມືອງມາເຖິງສອງຄັ້ງມາແລ້ວ, ກໍຕ້ອງຄິດວ່າ ຫາກສະຖານະການທາງການເມືອງຂອງປະເທດເຮົາເປັນທີ່ລຽບຮ້ອຍເມື່ອໃດ, ຂ້າພະເຈົ້າຈະບໍ່ຖືກປົດອອກຊ້ຳຕື່ມອີກ ດັ່ງທີ່ເປັນມາແລ້ວ, ຫຼືບໍ່ກໍອາດຖືກປອງຮ້າຍ. ວັນທີ 4 ພຶດສະພາ 1946 ຈຶ່ງໄດ້ອົບພະຍົບເຂົ້າປະເທດໄທ ແລະ ເລີຍມາກຸງເທບ ຫຼັງຈາກລັດຖະບານລາວອິດສະຫຼະມາເຖິງ 1 ເດືອນປາຍ. ເມື່ອມາເຖິງກຸງເທບ, ຄະນະລັດຖະບານລາວອິດສະຫຼະໄດ້ມາເຊີນໃຫ້ຂ້າພະເຈົ້າເປັນປະມຸກແຫ່ງການກູ້ຊາດ, ໂດຍອາໄສຊື່ສຽງ ແລະ ອິດທິພົນຂອງຂ້າພະເຈົ້າ, ພ້ອມກັບຄວາມຈົງຮັກພັກດີຂອງຊາວລາວໃນທົ່ວປະເທດ ທີ່ໄດ້ມີຕໍ່ຂ້າພະເຈົ້າມາແຕ່ເຫິງນານ. ຈົນເຖິງເດືອນທັນວາ 1946 ຂ້າພະເຈົ້າຈຶ່ງຮັບຄຳເຊີນເປັນປະມຸກຂອງລັດຖະບານລາວອິດສະຫຼະ ແລະ ໄດ້ປັບປຸງກຳລັງທະຫານເພື່ອຕໍ່ສູ້ກັບຝຣັ່ງເສດຕໍ່ໄປ, ໂດຍໄດ້ຕັ້ງໃຫ້ເຈົ້າສຸພານຸວົງເປັນຜູ້ນຳການທະຫານສູງສຸດແຫ່ງກອງທັບລາວອິດສະຫຼະ. ຄັນມາເຖິງເດືອນຕຸລາ 1949 ຄະນະລັດຖະບານລາວອິດສະຫຼະໄດ້ຕົກລົງກັບຝຣັ່ງເສດ ຍິນຍອມກັບຄືນໄປປະເທດລາວ ຮ່ວມກັບລັດຖະບານຂອງສົມເດັດພະເຈົ້າສີສະຫວ່າງວົງ ໂດຍບໍ່ບອກໃຫ້ຂ້າພະເຈົ້າຊາບລ່ວງໜ້າຈາກໜ້າທີ່ ມາສະເໜີໃຫ້ຂ້າລາຊະການລາວ ແລະ ປະຊາຊົນລາວຊາບທົ່ວເຖິງກັນ, ໂດຍຊີ້ແຈງວ່າ ຕັ້ງແຕ່ບັດນີ້ເປັນຕົ້ນໄປ, ຂ້າພະເຈົ້າບໍ່ມີສ່ວນກ່ຽວຂ້ອງກັບກິດຈະການແຜ່ນດິນອີກຕໍ່ໄປ. ເມື່ອລັດຖະບານລາວອິດສະຫຼະຕັ້ງຂຶ້ນໂດຍພະຍາຄຳມ້າວວິໄລ ແລະ ຫຼັງຈາກໄດ້ມາຮ່ວມປະຊຸມກັບຂ້າພະເຈົ້າແລ້ວ, ພະຍາຄຳມ້າວວິໄລໄດ້ໂທລະເລກໄປຖວາຍພະບາດສົມເດັດພະເຈົ້າສີສະຫວ່າງວົງ ຂໍໃຫ້ຮັບເອົາລັດຖະບານລາວອິດສະຫຼະເປັນລັດຖະບານຂອງພະອົງ ແລະ ຂໍຄຳຕອບກ່ຽວກັບເລື່ອງນີ້ພາຍໃນເວລາ 48 ຊົ່ວໂມງ. ເມື່ອລັດຖະບານລາວອິດສະຫຼະບໍ່ໄດ້ຄຳຕອບໃດໆ, ກໍໄດ້ຈັດສົ່ງກອງທະຫານໂດຍທາງເຮືອໄປຫຼວງພະບາງ ເພື່ອທຳຄວາມເຂົ້າໃຈກັບພະເຈົ້າແຜ່ນດິນ, ແຕ່ທະຫານທີ່ສົ່ງໄປນັ້ນບໍ່ທັນເຖິງຫຼວງພະບາງ, ຂ້າລາຊະການ ແລະ ປະຊາຊົນຫຼວງພະບາງ ໄດ້ຈັດການຄວບຄຸມພະລາຊະວັງໄວ້ກ່ອນແລ້ວ. ໃນຕົ້ນເດືອນມົກກະລາ 1946 ຂ້າພະເຈົ້າໄດ້ກັບຄືນໄປຍັງຫຼວງພະບາງ ຈົນເຖິງວັນ ຫາກອະນາຄົດຈະເປັນໄປຢ່າງນັ້ນກໍຕາມ, ໃນເມື່ອປະຊາຊົນທົ່ວປະເທດຮ້ອງຂໍໃຫ້ກັບຄືນສູ່ບ້ານເກີດເມືອງນອນ ໂດຍພ້ອມພຽງກັບຄຳເຊີນຂອງລັດຖະບານ, ສະພາ ແລະ ຄະນະສົງ ແລະ ໂດຍຄວາມພໍພະໄທຂອງພະບາດສົມເດັດພະເຈົ້າຢູ່ຫົວ ແລ້ວຂ້າພະເຈົ້າກໍມີຄວາມຊົມຊື່ນ ແລະ ເຕັມໃຈຮັບຄຳເຊີນຂອງພວກທ່ານກັບຄືນປະເທດລາວ ເພື່ອຊ່ວຍກັນສ້າງຄວາມຈະເລີນ ແລະ ກ້າວໜ້າຂອງປະເທດເຮົາ, ໂດຍສະເພາະຢ່າງຍິ່ງ ປະເທດຫາກໍຈະທ້ອນໂຮມກັນເປັນອັນໜຶ່ງອັນດຽວ ແລະ ໄດ້ເອກະລາດກັບຄືນມາໃໝ່ໆ ພາຍຫຼັງທີ່ຖືກແບ່ງແຍກເປັນສອງອານາຈັກ ຄືຫຼວງພະບາງ ແລະ ວຽງຈັນ ເພື່ອຜົນປະໂຫຍດສ່ວນຕົວ ໃນພະບໍລົມວົງສານຸວົງ ເປັນເວລາ 240 ປີມາແລ້ວ ແລະ ພາຍຫຼັງຈາກການສູນເສຍເອກະລາດມາເປັນເວລາດົນນານເຖິງ 200 ປີ. ການທີ່ປະເທດລາວໄດ້ກັບມາໂຮມເປັນອັນໜຶ່ງອັນດຽວກັນ ແລະ ໄດ້ເປັນເອກະລາດເທົ່າທຽມກັບນານາປະເທດ ເປັນຜົນທີ່ທຳ ສາລະຄະດີປະຫວັດສາດ ເລື່ອງຂະບວນການລາວອິດສະຫຼະ 12 ຕຸລາ ບົດທີ 44 ທີ່ພາດຫົວເລື່ອງວ່າ ພະລາຊະກິດໃນການກູ້ເອກະລາດຂອງສົມເດັດເຈົ້າເພັດຊະລາດຕໍ່. ຄັນຕໍ່ມາເຖິງວັນທີ 10 ຕຸລາ ກໍໄດ້ຮັບໂທລະເລກເປັນທາງການຈາກລັດຖະມົນຕີກະຊວງມະຫາດໄທທີ່ຫຼວງພະບາງວ່າ ພະເຈົ້າແຜ່ນດິນໄດ້ປົດຂ້າພະເຈົ້າອອກຈາກຕຳແໜ່ງມະຫາອຸປະລາດ ແລະ ນາຍົກລັດຖະມົນຕີແລ້ວ, ໂດຍຕັ້ງຂໍ້ຫາວ່າ ຂ້າພະເຈົ້າດຳເນີນນະໂຍບາຍທາງດ້ານການເມືອງບໍ່ຖືກຕ້ອງຕາມຄວາມປະສົງຂອງປະຊາຊົນລາວ ແລະ ບໍ່ໄດ້ກາບທູນປຶກສາກັບພະເຈົ້າແຜ່ນດິນກ່ອນ. ເມື່ອໄດ້ຮັບປະກາດຂອງພະອົງດັ່ງນັ້ນ, ຂ້າພະເຈົ້າກໍໂທລະເລກກາບຕອບວ່າຍອມຮັບປະຕິບັດຕາມຄຳສັ່ງຂອງພະອົງທຸກປະການ, ແລ້ວຈຶ່ງເອົາໂທລະເລກກ່ຽວກັບເລື່ອງທີ່ພະເຈົ້າແຜ່ນດິນປະກາດໃຫ້ອານາຈັກຫຼວງພະບາງຢູ່ໃນຄວາມປົກຄອງຂອງຝຣັ່ງເສດອີກນັ້ນ, ພ້ອມກັບໂທລະເລກສັ່ງປົດຂ້າພະເຈົ້າອອກ